ມື້ນີ້ມາເຮັດແຈ່ວສຸກີ້ແບບງ່າຍໆເນາະ ແບບວ່າພວກໃດຊິບໍ່ມີອັນເຄື່ອງບົດໃຫຍ່ ແຕ່ເຮົາກໍບົດແຍກກໍໄດ້ ແບບງ່າຍໆ ແລະ ເຄື່ອງປຸງເຄື່ອງຫຍັງກໍຫາງ່າຍ. ຖ້າຜູ້ໃດຢູ່ເມືອງນອກຫະ ບໍ່ຕ້ອງຊີຣຽສດອກ ເອົາແບບສະບາຍໆ. ຫຼາຍຄົນຖາມມາ ແຕ່ມື້ນີ້ຂ້ອຍກໍເລີຍຊິເຮັດໃຫ້ເບິ່ງ. ໜຶ່ງ ມີຕັບບົດ, ກະທຽມກັບໝາກເຜັດບົດ, ຫົວຜັກບົ່ວບົດ, ບົດລະອຽດເດີ ແລ້ວກະເຕົ້າຫູ້ຢີ້. ເຕົ້າຫູ້ຢີ້ນີ້ ຄັນຢູ່ບ້ານເຮົານະ ມັນຊິອອກເປັນສີບົວໆ ເປັນນ້ຳ ແຕ່ຢູ່ເມືອງນອກມັນຊິເປັນກ້ອນ. ມາແລ້ວຂ້ອຍຊິໃຫ້ເບິ່ງກ່ອງມັນເດີ. ເຮົາກໍມາຕີ ຕີໃຫ້ມັນແຕກແບບນີ້ແຫຼະ. ແລ້ວຜົງປາປິກ້າ ຄັນພາສາລາວເຮົາກໍເປັນໝາກພິກໃຫຍ່. ຄັນບໍ່ມີເຮົາກໍໃສ່ຜົງປາປິກ້າແທນ ຄັນຢູ່ເມືອງນອກນະ ຫາຍາກຫະ ຊື້ເປັນຜົງເອົາຕາມແຂກຮ້ານມຸສລິມ. ແລ້ວກໍມີຖົ່ວດິນ ຖົ່ວດິນນີ້ຄືບົດ ບົດແລ້ວກໍໃສ່ນ້ຳກະທິ ຫຼືວ່າໃສ່ນ້ຳມະລາກໍໄດ້ ເພາະວ່າໃຫ້ມັນບົດໄດ້ລະອຽດນະ. ຄັນບົດລະອຽດສ່ຳໃດແຮງນຽນ. ແລ້ວກໍຜະສົມກັນໃສ່ໝໍ້ນີ້ແຫຼະ. ໝໍ້ນະ ຫາໝໍ້ໃຫຍ່ໆແດ່ ແຕ່ຂອງຂ້ອຍຫະມັນນ້ອຍ ຂ້ອຍມີແຕ່ໝໍ້ໃຫຍ່ສ່ຳນີ້ແຫຼະ ເພາະວ່າເຮັດກິນຕາມສອງຄົນ. ມື້ນີ້ຂ້ອຍເຮັດຫຼາຍ ເພາະວ່າເຮັດຫຼາຍກໍເພື່ອຂ້ອຍຢາກຖ່າຍໃຫ້ພວກເຈົ້າເບິ່ງ. ແລ້ວກໍມາລວມກັນ ເອົາມາຄົນເຂົ້າກັນແບບຊີ້ນະ. ບາງຄົນຖາມຂ້ອຍວ່າ ຈຽວບໍ່ ວ່າຈຽວບໍ່ ອີສັງ ກະທຽມ ຫົວຜັກບົ່ວແດງ. ບໍ່ຕ້ອງຈຽວເດີນີ້ ປະສົມເຂົ້າກັນເລີຍແບບຊີ້ ທີ່ຂ້ອຍນີ້ ໃສ່ລົງໄປ ຜົງປາປິກ້າສັງໃສ່ລົງໄປ. ຄັນຢາກໃຫ້ມັນແດງກໍໃສ່ຫຼາຍໆ ຜົງປາປິກ້າຫະ ມັນບໍ່ເຜັດ ມັນແດງຊື່ໆ ໜ້າມັນງາມ. ແລ້ວກໍຄົນໃຫ້ມັນເຂົ້າກັນເນາະ. ນີ້ ຄັນໃຜໝໍ້ໃຫຍ່ຫະ ໃສ່ເທື່ອດຽວເບິດເລີຍ ອັນກະເທາະກະທິຫະ ໃສ່ໄປໂລດ ຕາມທີ່ຂ້ອຍຈົດສູດໃຫ້ຫັ້ນແຫຼະ. ແຕ່ຂ້ອຍໝໍ້ນ້ອຍ ຂ້ອຍກໍເລີຍຄົນເທື່ອລະໜ້ອຍເອົາ. ແຕ່ທີ່ຈິງຫະ ຄັນພວກເຈົ້າໝໍ້ໃຫຍ່ ໃສ່ລວມບາດດຽວແລ້ວກໍຂ້ຽວເລີຍ ເອົາໄປຄົນຕັ້ງໄຟເລີຍໂລດ. ແຕ່ອັນນີ້ຂ້ອຍເຮັດແບບບໍ່ໄດ້ຟ້າວຮີບຮ້ອນນະ ຂ້ອຍກໍຄົນຂອງຂ້ອຍໄປເລື້ອຍໆ ແລ້ວເຮົາກໍເອົາໄປຄົນ ຄົນນະ ໄຟອ່ອນໆ ໄຟອ່ອນໆ ຄົນບໍ່ໃຫ້ມັນຕິດໝໍ້ ຄົນອັນທັງກົ້ນ ເຄ່ຍໆທັງກົ້ນມັນນຳ. ແລ້ວໄຟນະອ່ອນທີ່ສຸດ ຖ້າວ່າໄຟແຮງຫະ ມັນຊິເຕັ້ນ ເຕັ້ນໃສ່ ພົ້ງໃສ່ແຂນນະ ແຈ່ວພົ້ງໃສ່ແຂນອັນພວກເຈົ້າ ມັນຊິໂພງ ໂພງຍ້ອນເດີ. ນີ້ແຫຼະ ຂ້ອຍກໍຕື່ມ ຂ້ອຍຕື່ມຜົງປາປິກ້າ ຍ້ອນວ່າຂ້ອຍຢາກໃຫ້ມັນແດງ ຢາກໃຫ້ມັນມີສີສັນ. ມັນແລ້ວແຕ່ໃຜມັກຫັ້ນນະ ມັກແດງກໍໃສ່ແດງ ແລ້ວແຕ່ເຮົາຫາໄດ້ ຄືເຮົາຫາໄດ້ອີກ. ຄັນສົມມຸດວ່າຍາມບໍ່ມີ ຫຼືວ່າເຮົາຫາໄດ້ສ່ຳໃດ ເຮົາກໍໃສ່ສ່ຳນັ້ນນະ. ອັນນີ້ຂ້ອຍຫາ ແຕ່ກີ້ຂ້ອຍກໍບໍ່ຮູ້ ດຽວນີ້ຂ້ອຍໄປຮູ້ວ່າໃສ່ຜົງປາປິກ້າ ແລ້ວຂ້ອຍກໍ ຜົງປາປິກ້າກັບຜົງໝາກພິກ ຜົງໝາກເຜັດໃຫຍ່ມັນຄືກັນ ຂ້ອຍກໍເລີຍໃສ່ ຖືກກໍຖືກ ຜົງປາປິກ້ານະ. ແລ້ວຂ້ອຍກໍເຕີມກະທິໃສ່ ຄົນ ຄົນໄປເລື້ອຍໆ ຢ່າປະເດີ ຄັນປະແລ້ວມັນຊິຕິດໝໍ້ອີ່ຫຼີໃດ໋ ເພາະວ່າມັນມີກະທິ ມັນມີອັນອີສັງ ຖົ່ວດິນ ມັນຕິດໝໍ້ໄດ້ ຕ້ອງຄົນ ໄຟອ່ອນໆ ຄົນໄປເລື້ອຍໆ ແລ້ວກະຂ້ອຍເຕີມອັນນ້ຳມັນ ນ້ຳມັນປະມານສາມຈອງນີ້ແຫຼະ ປະມານສາມຈອງຕັກແກງນີ້ແຫຼະ. ອັນ ເພາະວ່າໃຫ້ມັນ ເພາະວ່າມີນ້ຳມັນສີສັນເນາະ ແຕ່ຄັນໃຜຢ້ານຕຸ້ຍ ຫຼືວ່າໃຜແບບບໍ່ຢາກໃສ່ກໍບໍ່ຕ້ອງໃສ່ເດີ ແຕ່ຖ້າວ່າໃສ່ນ້ຳມັນຫາ ມັນກໍຊິເຮັດໃຫ້ແວວວາວຫັ້ນນະ ແຕ່ພວກເຈົ້າກໍເລືອກເອົາເປັນນ້ຳມັນປາມ ຫຼືນ້ຳມັນມະກອກກໍໄດ້ ແລ້ວແຕ່ ແຕ່ຂ້ອຍໃສ່ນ້ຳມັນມະກອກ. ຄັນໃຜຢາກບົດນ້ຳມັນໝູໃສ່ກໍໄດ້ເດີ ຄັນຜູ້ໃດມັກມັນໆນະ ບົດນ້ຳມັນໝູໃສ່ ຕໍ່ນ້ຳມັນໝູຫັ້ນນະ ບົດໃສ່ໂລດ ຄັນໃຜມັກມັນໆນະ. ແຕ່ຄັນຜູ້ໃດຮັກສາຫຸ່ນແດ່ຫັ້ນນະ ຢ້ານຕຸ້ຍນະ ໃສ່ນ້ຳມັນມະກອກ ຫຼືວ່າເອົາແຕ່ນ້ຳມັນກະທິກໍໄດ້ນະ ໃສ່ກະທິແທນກໍໄດ້. ຕ່າງແຕ່ວ່າສີມັນກໍຊິບໍ່ຢາກປານໃດຫັ້ນນະ ແຕ່ວ່າຄັນເຮົາໃສ່ກະທິຫຼາຍໆຫະ ມັນກໍສີແດງໄດ້ຄືກັນ ແລ້ວແຕ່ຄົນມັກຫັ້ນນະ. ບໍ່ຕ້ອງຊີຣຽສເຮັດຂອງກິນ. ເຫັນບໍ່ ມັນໄຟອ່ອນໆ ໂພດ ໂພດສ່ຳນີ້ນະ. ເຮັດແລ້ວ ແລ້ວກໍຂ້ອຍກໍຕື່ມໃສ່ອີກ ເພາະວ່າເປັນຫຍັງຂ້ອຍຈຶ່ງຕື່ມໃສ່ເທື່ອໜ້ອຍເທື່ອໜ້ອຍ ເພາະວ່າອັນ ຂ້ອຍກໍຢາກເບິ່ງວ່າສີແດງໄດ້ສ່ຳໃດ ເຮົາສາມາດເຕີມໄດ້ນະ. ຄັນເຮົາມັກເອົາແດງສ່ຳໃດເຮົາກໍເຕີມໄດ້ ຖ້າເຮົາຄິດວ່າ ມັນພໍດີແລ້ວ ເຮົາກໍບໍ່ຕ້ອງເຕີມຫັ້ນນະ ເພາະວ່າມັນເປັນຜົງ ມັນບໍ່ໄດ້ເຜັດ. ບັກເຜັດປິບປາປິການີ້ ມັນບໍ່ໄດ້ເຜັດ ຂ້ອຍຮັບປະກັນ. ແຕ່ຄັນພວກເຈົ້າຢາກໃຫ້ມັນເຜັດໆນະ ບົດບັກພິກແດງໃສ່ຫຼາຍໜ້ອຍກໍແລ້ວແຕ່. ແຕ່ຄັນວ່າແລ້ວມັນບໍ່ຈຳເປັນກໍໄດ້ ເພາະວ່າເວລາເຮົາກິນ ເຮົາມາຊອຍບັກເຜັດໃສ່ອີກ ກັບກະທຽມໃສ່ອີກ ເພາະວ່າຄັນເຮົາເຮັດເຜັດກໍເດັກນ້ອຍຊິກິນນຳບໍ່ໄດ້ນະ ບາງຄົນເຂົາກິນບໍ່ເຜັດ. ນີ້ມັນກໍເລີ່ມນຽນ ເລີ່ມເຂົ້າກັນແລ້ວ. ຢ່າລືມເດີ ໝໍ້ ເອົາໝໍ້ໃຫຍ່ໆ ຂອງຂ້ອຍຫັ້ນມັນໝໍ້ນ້ອຍ ຂ້ອຍກໍເລີຍເຕີມກະທິເທື່ອລະໜ້ອຍ. ແຕ່ຄັນພວກເຈົ້າໝໍ້ໃຫຍ່ໃສ່ໄວ້ບາດດຽວເລີຍ ສ່ວນປະສົມຫຍັງເລີຍ ແຮ່ງຄົນແຮ່ງງ່າຍ. ແຕ່ຂ້ອຍກໍມີແຕ່ໝໍ້ສ່ຳນີ້ແຫຼະ ເພາະບໍ່ໄດ້ຄິດວ່າຊິມາເຮັດອາຫານຖ່າຍໃຫ້ພວກເຈົ້າເບິ່ງເນາະ. ນີ້ຄົນເຄ່ຍ ເຄ່ຍ ຂຽວໄປເລື້ອຍໆ. ໃນກໍລະນີຖ້າວ່າແຈ່ວເຮົາແຂນໂພດຫັ້ນນະ ແຈ່ວເຮົາແຂນ ພວກເຈົ້າກໍເຕີມກະທິລົງກໍໄດ້ເດີ ເຕີມກະທິລົງໄປອີກ ຖ້າວ່າແຂນ ຖ້າວ່າມັນແຫຼວ ເພາະວ່າຄົນເຮົາກິນບໍ່ຄືກັນເນາະ ຖ້າວ່າມັນແຫຼວ ພວກເຈົ້າກໍຂຽວຕໍ່ໄປ ຂຽວແລ້ວມັນກໍຊິແຂນລົງເອງ ງ່າຍໆ. ແລ້ວກໍຂ້ອຍກໍເຕີມນ້ຳຕານ ແປ້ງນົວ ເຕີມປຸງລົດຊາດ ລົດຊາດຕາມທີ່ພວກເຈົ້າມັກເດີ ຊິມໄດ້. ຄືສົມມຸດວ່າ ເຕົ້າຫູ້ຢີ້ຫັ້ນ ມັນຢາກອອກເຄັມໆແດ່ ກະໃສ່ເກືອຫັ້ນ ຄ່ອຍໆຊິມລົງ ຊິມນຳແດ່ ເພາະວ່າບາງເຕົ້າຫູ້ທີ່ຂ້ອຍໃສ່ ທີ່ວ່າຂ້ອຍຊິບອກຍີ່ຫໍ້ຫັ້ນ ມັນຢາກອອກເຄັມໜ້ອຍໜຶ່ງ. ຄັນຜູ້ໃດຢ້ານຜູ້ໃດກິນຈາງຫັ້ນນະ ແຕ່ຂ້ອຍກິນຢາກອອກເຄັມ ຕ້ອງຊິມກ່ອນ ກ່ອນຈະໃສ່. ແຕ່ສຳລັບຂ້ອຍຫັ້ນຍັງເພີ່ມເກືອໃສ່ອີກ ແຕ່ບາງຄົນ ຂ້ອຍວ່າບາງຄົນນະໃສ່ແຕ່ເຕົ້າຫູ້ຢີ້ກໍພໍ ກັບນ້ຳປາ. ຄົນ ຄົນໃຫ້ມັນ ຄົນທັງຂູດທັງກົ້ນເດີພວກເຈົ້າ ຕິດອີ່ຫຼີໃດ໋ ຕິດແລ້ວກໍມັນຊິເຮັດໃຫ້ໄໝ້ໝໍ້ ມັນກໍຊິບໍ່ຢາກຫອມເນາະ. ຄົນໄປເລື້ອຍ ກ່ຽວໄປເລື້ອຍໆ. ຄົນຖ່າຍວິດີໂອໃຫ້ຂ້ອຍກໍມອດໄຟ ປິດໄຟຢູ່ຈັ່ງຊັ້ນແຫຼະ ເພາະວ່າມັນອອກສີເຫຼືອງເນາະ ມັນອອກສີເຫຼືອງໆ ໄຟຄວນໆ ມັນບໍ່ຢາກຈະງາມຫັ້ນນະ. ແຟນຂ້ອຍກໍ ລາວຖ່າຍວິດີໂອໃຫ້ ເປີດໄຟ ປິດໄຟຢູ່ຈັ່ງຊັ້ນ ເພາະຢາກໃຫ້ເຫັນແສງສຸກີ້ເນາະ ມັນຈຶ່ງງາມຫັ້ນນະ. ເຫັນບໍ່ ຄົນມັນກໍເລີ່ມເຂົ້າເນື້ອເຂົ້າໜັງເລີຍ. ແລ້ວກະເດ ຫຼັງຈາກນີ້ທີ່ໄດ້ແລ້ວ ມັນຊິອອກມາເປັນແບບຊີ້. ອັນນີ້ຄືຂ້ອຍຕັກແຍກອອກຕ່າງຫາກໜ້ອຍໜຶ່ງ ເພາະວ່າມັນເຕັມໝໍ້ຂ້ອຍ ເພາະຂ້ອຍຢາກໃຫ້ມັນໄດ້ແລ້ວເນາະ. ແຕ່ວ່າຂ້ອຍໄດ້ໝໍ້ໃຫຍ່ ໝໍ້ສ່ຳນີ້ ແລ້ວກໍອີກປະມານສອງຖ້ວຍ ຖ້ວຍໜຶ່ງ ຂ້ອຍກໍຈະໄດ້ສ່ຳນີ້. ຂ້ອຍມັກແບບຊີ້ ອອກແຫຼວໆ ບໍ່ແຂນບໍ່ໄດ້. ນີ້ຄືເຕົ້າຫູ້ຢີ້ ເຕົ້າຫູ້ຢີ້ ເວລາໄປຕະຫຼາດ ພວກໃດທີ່ຢູ່ຕ່າງປະເທດນະ ເອົາໄປຕະຫຼາດໄທຫະ ຕະຫຼາດເອເຊຍນະ ໃຫ້ເບິ່ງແບບນີ້. ເຫັນບໍ່ ເຕົ້າຫູ້ຢີ້ຢູ່ຕ່າງປະເທດທີ່ເຂົາສົ່ງຂາຍ ມັນຊິເປັນແບບນີ້ ເປັນກ້ອນ. ແຕ່ຄັນຢູ່ບ້ານເຮົາຫະ ມັນຊິເປັນນ້ຳສີອອກປົວໆ ນ້ຳແຫຼວໆດອກ. ເປັນຍີ່ຫໍ້ນີ້ ເຕົ້າຫູ້ຢີ້ຫະລະ ທີ່ວ່າໃຜຍັງບໍ່ຮູ້ຊິຊື້ແບບໃດຫະ ໃສ່ເຕົ້າຫູ້ຢີ້ນີ້ມັນອອກອັນເຄັມມັນ ເຂົາເຮັດ ເຂົາເອົາໝາກອັນຖົ່ວເຫຼືອງເຮັດບໍ ແຕ່ແຊບ ໃສ່ເຕົ້າຫູ້ຢີ້ນີ້ກໍແຊບ. ເພາະຂ້ອຍເຄີຍເຮັດບໍ່ໃສ່ເຕົ້າຫູ້ຢີ້ກໍແຊບຄືກັນ ແຕ່ລົດຊາດມັນກໍຊິ ຖ້າໃສ່ເຕົ້າຫູ້ຢີ້ມັນກໍຊິເຂັ້ມຂຸ້ນກວ່າ ນັ້ນແຫຼະ. ຕາມນີ້ແຫຼະ ຫຼືວ່າຖ້າໃຜບໍ່ມັກໃສ່ຕັບເດີພວກເຈົ້າ ພວກເຈົ້າຫາບົດກຸ້ງແຫ້ງໃສ່ກໍໄດ້ເດີ. ຄັນຜູ້ໃດມັກກຸ້ງແຫ້ງຫະ ບົດໃສ່ກໍໄດ້. ກຸ້ງແຫ້ງ. ບາງຄົນເຂົາກໍບົດງາໃສ່ນຳ ງາຂາວຫະ ແຕ່ຂ້ອຍຫະເອົາແບບສະບາຍໆນີ້ແຫຼະ ທີ່ຫາໄດ້ງ່າຍ ແລ້ວກະບໍ່ມັນຫຼາຍ ບໍ່ລຽນຫຼາຍຫັ້ນນະ.